ໂດຍ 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 ຕົກໃຈ. ໃສ່ລົດບໍ່? ນ້ຳມັນພືດ ນ້ຳມັນທອດໄຂ່ຫັ້ນນະ. ຍັງບໍ່ໄດ້ກິນເຂົ້າແລງບໍ່ເຈົ້າກໍໄດ້? ຍັງ. ເຂົ້າທ່ຽງກິນກັບຫຍັງເຂົ້າທ່ຽງ? ເຂົ້າທ່ຽງກິນຕຳໜໍ່ໄມ້ສົ້ມ. ໂອ້ຍເນາະ. ອ້າວ ມັນລົ້ມ. ແຕ່ວ່າໃນສວນຫັ້ນມີຕຶ້ງກວ່ານີ້. ເອີ ກໍໄດ້ແລ້ວ. ເມືອແລ້ວຊິໄປຕັດເອົາ. ມື້ອື່ນເມືອແຕ່ເຊົ້າ ບໍ່? ຊິຕັດໃຫ້. ຢາກເມືອມື້ນີ້. ໄດ້ແລ້ວ ນີ້ກໍໄດ້ແລ້ວ. ໂອ້ ບໍ່ຍາກ ບໍ່ຍາກ ບໍ່ຊີຣຽສນະ. ເອົາ ເຈົ້າໂຈມເອົາໄຂ່ເຮົານີ້ ແລ້ວໄປປັ່ນກັນເດີ. ຕົກໃຈ. ສະບາຍດີ ສະບາຍດີແຫຼະ. ບ່າວບຸນເປັນບ່າວລີ ເວົ້າໄປນີ້ເລີຍ. ໂອ້ຍ ເອີ ອ້າວ ບ່າວລີຄົນຫຼໍ່ເນາະ. ກິນເຂົ້າແລງແລ້ວບໍ່? ຍັງ ບໍ່ມີໃຜກິນ. ບໍ່ມີໃຜກິນ ບໍ່ມີຫຍັງກິນ ຫຼືບໍ່ມີໃຜກິນ ຫຼືແບບໃດ? ຍັງບໍ່ມີໃຜກິນ ຍັງບໍ່ມີແນວກິນ ບໍ່ມີແນວກິນ. ເອີ ໄປນັ່ງຢູ່ຫັ້ນເດ້ ໃຫ້ຍຸງກິນ. ເອົ້າ ຍຸງນະມັນກິນໝົດເລືອດແນ່. ເອົ້າ ບໍ່ມີແນວກິນ. ເອີຍ ເບິ່ງກັນເດີ ຫາໂຄມຫາໄຟກ່ອນ. ມາຕອນຄ່ຳລະພີ່ນ້ອງເອີຍ. ຢູ່ວັດສາມບໍ່ລະ? ໂທນ້ອງລຽນກ່ອນ. ຮະ? ໂທນ້ອງລຽນກ່ອນຈະດີກວ່າ. ເອີ ເພິ່ນໄປໃສຫະ? ໂຮງງານ ແລ້ວກໍມື້ກີ້ນີ້ໄປ ໄປໂຮງງານເລີຍ. ເອີ ກະ ຄັນວ່າເພິ່ນຍາກເລີຍກໍຢ່າແຫຼະ. ບໍ່ ແລ້ວເຮົາກໍໄປມື້ກີ້. ເອີ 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 ແລ້ວບ່າວມາຢ້ຽມ ສົ່ງແລງ. ເອົ້າ ມາເຮັດຫຍັງກັບລົດຂ້ອຍນະ? ຢາກຍ່ຽວໃສ່ໄດ້ຫາ ເບິ່ງຊົງຫາ ຫາແນວຍ່ຽວໃສ່ໄດ້ຫາ. ເອີ ທັກທາຍສະບາຍດີຍາມມື້ແລງ ຍາມມື້ຄ່ຳເດີພີ່ນ້ອງເດີ. ບ່າວລີກຳລັງເດີນທາງເຂົ້າມາຢ້ຽມທັງສາມສາວເພິ່ນ ມາລ່ຳລານ້ອງໆກ່ອນ ເພາະວ່າບ່າວລີຊິກັບບ້ານແລ້ວ ຊິເດີນທາງກັບບ້ານມື້ນີ້ພີ່ນ້ອງເອີຍເນາະ. ມາຊ່ວງຄ່ຳ ກໍຊິເດີນທາງກັບຊ່ວງຄ່ຳຫັ້ນແຫຼະ ບ່າວລີກໍໄດ້ ເພາະວ່າຫຼາຍໝ່ອງໄປ ແວະຫັ້ນແວະນີ້ກໍຈົນຄ່ຳ ກໍເລີຍແວະຂຶ້ນມາລ່ຳລານ້ອງໆເພິ່ນກ່ອນ ທັງສາມສາວເພິ່ນ ນ້ອງໃຈດີ ນ້ອງແຕງຈິງ ນ້ອງລຽງ ພີ່ນ້ອງ. ກັບເຮືອນນາງແຕງຈິງກໍຍັງບໍ່ທັນເຫັນຢູ່ ບ່າວລີກໍດຽວຊິໄປເບິ່ງກ່ອນ ເພາະວ່າມາທັງທີກໍຕ້ອງໄດ້ໄປເຫັນ ຍັງບໍ່ໄດ້ຖາມຂ່າວຄາວເພິ່ນວ່າເຮັດໄປຮອດໃສຈັ່ງໃດແລ້ວ ໃນເລື່ອງລົດຖີບລົດຖາໄຟຟ້າເຮົາເປັນແນວໃດ ບ່າວລີມາມອບໃຫ້ຮອບກ່ອນຫັ້ນເນາະ ບໍ່ຮູ້ວ່າເປັນຈັ່ງໃດແດ່ພີ່ນ້ອງເອີຍ. ດຽວໄປຄຸຍນຳນ້ອງໆເພິ່ນກ່ອນເນາະ. ຊ່ວງຄ່ຳຊ່ວງແລງທີມງານກໍເມືອເບິດແລ້ວເນາະ ຍັງບໍ່ມີໃຜເລີຍພີ່ນ້ອງເອີຍ ອອກໄປເບິດແລ້ວ. ເອີ ຢ່າດອກ ບໍ່ເປັນຫຍັງນາ ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ. ລາວຢ້ານບໍ່ມີຕັງນັ່ງ. ເຮັດຫຍັງນັ້ນລະ? ໂທຫາຜູ້ບ່າວບໍ່? ໂທຫາລຽງ. ເອີ ສະບາຍດີ. ມາຍັງບໍ່ທັນເຫັນ ຍັງບໍ່ໄດ້ຄຸຍນຳນ້ອງກອງມີຢູ່ໃດຮອບນີ້ພີ່ນ້ອງເອີຍ ຍັງບໍ່ທັນເຫັນເພິ່ນຢູ່ ຊິກັບປະແລ້ວ. ເອີ ຮະ ຢ່າເພິ່ນດອກ ບໍ່ເປັນຫຍັງ. ສະບາຍດີ ໂດຍ ໂດຍ ໂດຍ. ພາກັນກິນໝີ່ດິບບໍ່ນະ? ຫິວເຂົ້າ ຫິວເຂົ້າ ບໍ່ມີແນວກິນບໍ່? ໂດຍ ຕາຍຄັກ ບາດນີ້ເຮັດຈັ່ງໃດບາດນີ້? ນັ່ງໂລດນະ. ໂອ້ຍ ຊິຍາກນຳໄປຊ່າງ ເຈົ້າຊິຢືນບໍ່ໃຫ້ອ້າຍນັ່ງບາດນີ້? ບໍ່ມີແນວກິນແລງຕິເອີຍ. ອ້າຍຊື້ນີ້ມາຝາກຢູ່ ມີບໍ່ນ້ຳມັນ? ມີນ້ຳມັນຢູ່ບໍ່? ຮະ? ບໍ່ແມ່ນນ້ຳມັນໃສ່ລົດບໍ່? ນ້ຳມັນພືດ ນ້ຳມັນທອດໄຂ່ຫັ້ນນະ. ມັນບໍ່ມີ. ເອົ້າ ອ້າຍຊື້ໄຂ່ມາຝາກຢູ່. ເອີ ກິນໄປກິນໝີ່ດິບເຮີ້ຍ ຍິງທ້ອງໄດ໋. ທ້ອງກິນໝີ່ດິບ. ເອີ ເອາະສັນຍານ ອາກີລະດຸນເປີດນີ້. ເອາະສັນຍານ ບໍ່ມີສັນຍານບໍ່? ບໍ່ມີສັນຍານ ບໍ່ມີສັນຍານລະເອາະສັນຍານ. ເອາະ ເບີນັ້ນເດ້ ເບີນັ້ນ ເບີມາລຽງ. ເອາະສັນຍານເພິ່ນ. ໃນ ເຈັບແລ້ວ. ໂອ້ຍ ຊິໂທເຮັດຫຍັງ? ນີ້ໃຫ້ໂທ ໃຫ້ມັນຄົບສີ່ຊາວ. ໃຫ້ມັນຄົບສີ່ບໍ່? ໂດຍ. ຮັບເດ້. ກຳລັງຂັບລົດມາຢູ່ບໍ່ຈັກ. ນີ້ ຮຽບຮ້ອຍ. ອັນນີ້ແດ່ລະ ມາຫາອ້າຍແດ່ຄົນໜຶ່ງ ມາສາວໜຶ່ງ ມາເຈົ້າກໍໄດ້ ມາເອົານີ້ໃຫ້ເອື້ອຍ ເອື້ອຍເຈົ້າໄປເຮັດກິນນີ້ ຕົ້ມໄຂ່ກິນເຮີ້ຍ ບໍ່ມີແນວກິນກະ ຍາກໄປເລີຍ. ອ້າຍຊື້ໄຂ່ມາສອງແຕະ ແຕ່ວ່າຊິໃຫ້ແຕະດຽວ ບໍ່ໃຫ້ເບິດ. ຊິເອົາຫຍັງແກະເອົາ ເຈົ້າແກະເອົາ. ນີ້ບໍ່ນະແກະ ອັນນີ້ຂະໜົມຕົວນີ້. ຮະ ແຂ້ວ ແຂ້ວ ແຂ້ວກັດລົດ. ມີດອ້າຍກໍຈັກໄວ້ໃສຕອນນີ້. ມາຈິງ ເຈົ້າຖືມາ. ເອົາມີດມາແດ່ ມີດມາແດ່ລະ. ເອົາມີດມາໜ່ອຍ. ຍັງບໍ່ໄດ້ກິນເຂົ້າແລງບໍ່ເຈົ້າກໍໄດ້? ຍັງ. ເຂົ້າທ່ຽງກິນກັບຫຍັງເຂົ້າທ່ຽງ? ເຂົ້າທ່ຽງ ເຂົ້າທ່ຽງກິນຕຳໜໍ່ໄມ້ສົ້ມ. ຕຳໜໍ່ໄມ້ສົ້ມ. ໂດຍ. ເຈົ້າບໍ່ຕຳ ຫຼືລຸງເຮີມ? ໂອເຄ. ລຸງເຮີມບໍ່ໄດ້ມາມື້ນີ້. ລຸງເຮີມບໍ່ໄດ້ມາບໍ່? ເມື່ອວານນີ້ລາວກໍບໍ່ໄດ້ມາ. ເອົ້າ ເມື່ອວານນີ້ກໍບໍ່ໄດ້ມາ. ນະ ມາແລ້ວ ກໍເລີຍບອກ. ຈັກແລ້ວ ບໍ່ຮູ້ນຳໄດ໋ ອ້າຍບໍ່ຮູ້ເລີຍຕົວນີ້. ແມ່ ມາຊື້ບັດ ມາແຕ່ຊື້ບັດຕິ. ໂອ້ຍ ໄປຊື້ບັດ ມາ ມາເລີຍ. ຮະ ອ້າຍຊິເມືອປະແລ້ວໃດ໋ ມາບອກວ່າ ມາລາ. ມື້ອື່ນ ມື້ອື່ນບໍ່? ເມືອມື້ນີ້ແຫຼະ ເມືອດຽວນີ້ແຫຼະ. ອ້າວ ວ່າມື້ອື່ນຊິຕັດກ້ວຍໃຫ້. ເອີຍ ບໍ່ເປັນຫຍັງ. ຮອບໜ້າກໍໄດ້. ໂອ້ຍ ເອົາໄວ້ຂາຍເຖາະນາ ເປັນໄປຈັ່ງດີ ເອົາໄວ້ຂາຍເຖາະ. ຢູ່ສວນຫັ້ນຫຼາຍ ກ້ວຍແກ່. ກໍມັນຂາຍໄດ້ບໍ່ແມ່ນບໍ່? ໂອ້ຍເນາະ. ອ້າວ ມັນລົ້ມ. ແຕ່ວ່າໃນສວນຫັ້ນມີຕຶງກວ່ານີ້. ກໍໄດ້ແລ້ວ. ເມືອແລ້ວຊິໄປຕັດເອົາ. ມື້ອື່ນເມືອແຕ່ເຊົ້າ ບໍ່? ຊິຕັດໃຫ້. ຢາກເມືອມື້ນີ້. ໄດ້ແລ້ວ ນີ້ກໍໄດ້ແລ້ວ. ໂອ້ ບໍ່ຍາກ ບໍ່ຍາກ ບໍ່ຊີຣຽສນາ. ເອົາ ເຈົ້າໂຈມເອົາໄຂ່ເຮົານີ້ ແລ້ວໄປປັ່ນກັນເດີ ໄປປັ່ນກັນກິນຫັ້ນແຫຼະ. ຈັກແລ້ວແຕ່ຊຸມເຈົ້າຊິເຮັດ. ອັນນີ້ຂະໜົມກໍມີ ໄປແບ່ງກັນ. ໂອ້ຍ ຫຼ້າເອີຍ ເອົາໃຫ້ກະດັກກະດໍ້. ກິນໂລດ ກິນໂລດຫຼ້າ ກິນໂລດ ບໍ່ເປັນຫຍັງ ສະບາຍ ສະບາຍ. ໂອ້ຍເນາະ ໂອ້ຍ ໂອ້ຍ ຄືບໍ່ເມືອ ມື້ອື່ນຊິຕັດກ້ວຍຕື່ມ. ພໍແລ້ວ ນີ້ກໍໄດ້ແລ້ວ. ຕົວນີ້ມັນບໍ່ໄດ້ຕຶງ. ເອົາໄວ້ຂາຍຊະ. ອັນດາບ່າວຊ້ຳຊິກິນເດ້ ນີ້ກໍບັກຫຼາຍໆໜຶ່ງນີ້ນະ. ຢູ່ສອງສາມຄົນໜຶ່ງຢູ່ເຮືອນກໍໄດ້. ບ່າວເມືອມື້ອື່ນລະຊິຕັດໃຫ້. ບໍ່ ຊິຂຸດມັນແດ່ ບໍ່ ແກ້ວແດ່. ຫຼາຍບໍ່? ຫຼາຍ. ໄປສາໄຕ່ໂຄມໄປ ໄຕ່ໂຄມໄປສວນ. ໄປ ໄກບໍ່ສວນເຈົ້າຢູ່ໃສ? ບໍ່ໄກ. ໂອ້ຍ ວ່າແລ້ວເວົ້າຫຍອກຊື່ໆ ບໍ່ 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 ຈະໄປຄິດອີ່ຫຍັງປານນັ້ນມາກມາຍ. ພາກັນໄປຄຸຍກາງຄືນ. ບໍ່ ຖືກງູເຫົ່າຊົກຫັ້ນພໍແຮງຢູ່ແລ້ວ. ບໍ່ ບໍ່ໄດ້ຢ້ານງູລະ. ຢ້ານຄົນ ຢ້ານເຂົາແລ່ນກ່ອນ ເຮົາແລ່ນນຳຫຼັງ. ແຊບບໍ່? ກິນ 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 ກິນໂລດ ກິນໂລດ ກິນໂລດນະ ກິນໂລດ ກິນໂລດ ແບ່ງກັນນະ. ນ້າສາວບໍ່ກິນບໍ່? ບໍ່ກິນກັນນັ້ນແຫຼະ ອ້າຍເອົາໄຂ່ມາໃຫ້ຫະ. ກໍກິນແຫຼະ ໄປທອດກິນແຫຼະ. ເວົ້າຄືຊື່ໄປຈັກ ບໍ່ມີແນວກິນບໍ່? ບໍ່ມີແນວກິນ. ອາຈານ ກໍຍັງວ່າໃຫ້ຍຸງກິນ ຍັງວ່າຍຸງຫຼາຍຢູ່ ບໍ່ມີແນວກິນ. ອ້າວ ຍຸງນະ ຍຸງມັນກິນດູດໝົດເລືອດອະ ເລືອດ ເລືອດເຮົາ ມັນດູດໝົດເລືອດ ຈິງໆ ມັນເລືອດຈິງ ເລືອດໂຮງຮຽນ. ສີ່ສາວເພິ່ນ ໂອ້ ໃສ່ເສື້ອຄືກັນເນາະ. ເອີ ເອີ ສາວພັນສອງ. ນ້າບ່າວເພິ່ນມາຢູ່ຕິ? ນ້າບ່າວມາຈັກບ່າວມື້ນີ້? ຫຼາຍບ່າວຢູ່ບໍ່? ຮະ? ເມື່ອກີ້ນີ້ ມື້ນີ້ ມື້ນີ້ ຫຼາຍ ຫຼາຍຢູ່ເນາະ. ບໍ່ເພິ່ງບໍ່ໄດ້ມາກັບລຸງເຮີມ. ເອີ ບໍ່ຮູ້ເລີຍ ອ້າຍກໍຍັງບໍ່ໄດ້ຄຸຍນຳໃຜຢູ່ມື້ນີ້. ນ້າບ່າວບໍ່ໄດ້ນອນຢູ່ເຮືອນເຂົາຊ້ຳ. ບໍ່ ນ້າບ່າວໄປຜູ້ດຽວ ນ້າບ່າວບໍ່ໄດ້ໄປນຳໃຜ. ນອນຢູ່ເຊໂປນເນາະ. ໂດຍ ຢູ່ເຊໂປນພຸ້ນ ລົງໄປຢູ່ເຊໂປນພຸ້ນ. ຍັງບໍ່ທັນເຫັນໃຜຢູ່. ເຫັນກີ້ນີ້ລະ ເຫັນເຂົາບໍ່ຊຽງບ່າວນັ້ນກຳລັງອອກເມືອ. ເອົາແມງຫຍັງເຮີ້ຍອັນນີ້? ແມງເມົາ ແມງເມົາ ແມງເມົາ. ຕະຫຼາດມັນບໍ່ຢູ່ ແຕ່ໂຮງງານ ບ່າວລາວເຈົ້າ ລູກສອງ ເອົາ ເຮັດອີຫຍັງກໍຍັດໃສ່ປາກແລ້ວບັດນີ້. ອ້າວ ເຈົ້າບໍ່ໄດ້ແມ່ນໄປນອນໂຮງງານບໍ່ສະກີ້ນີ້ລະ? ນອນ ໄປຊື້ບັດ ກີ້ນີ້ວ່າບໍ່ມີບັດ. ອໍ ຍັງບໍ່ທັນໄປບໍ່? ເງິນນ້າບ່າວໃຫ້ນັ້ນຊື້ບັດ ແລະ ຕຳເຂົ້າອີກ 30. ເອົາໄປຊື້ເຂົ້າ ຕຳເຂົ້າອີກ 30. ໄປຊື້ເຂົ້າ 30 ໄປຕຳເຂົ້າ ໄປຊິວ່າໄປຊື້ເຂົ້າ. ອ້າຍກໍຍັງງົງຢູ່ ຕຳເຂົ້າຫຍັງ 30 ຕຳເຂົ້າແບບໃດ 30? ເຂົ້າ ເຮີ້ຍ ວ່າໄປຊື້ເຂົ້າ ໄປຕຳເຂົ້າອີກ. ໂອ້ຍ ເພິ່ງເມົາເຂົ້າຫູ. ໂອ້ຍ ເອີ ໄປຈ້າງສີເຂົ້າ 30 ບໍ່? ແລ້ວນີ້ເງິນ 20 ພັນ ຊື້ບັດ. ເອົາ ຫິວອີ່ຫຼີຊຸມເຈົ້າກັນເນາະ. ໃຊ້ຫຼານກີ້ນີ້ ເອົາໄປໃຫ້ຫຼານແດ່ ຫຼານເມືອແລ້ວບໍ່? ເອົາ ອັນລູກນັ້ນ ນ້າສາວເຈົ້າບໍກີ້ນີ້ ໃຜກີ້ນີ້? ລູກເອື້ອຍ ເອື້ອຍໃຜ? ເອີ ຈະມາເຂົ້າມາໃຫ້ລາວ. ມີຈ້າ ກິນມັນເຜົາ ບ້າ ມັນເຜົາກໍເລົ່າໃຫ້ ຄ່າເປີດໃຫ້ຮ້ອງເພງ ຊິນານອ້ວນຢູ່ ໃຈດີນີ້. ອັນນັ້ນຄ່າພໍ່ນ້ອງລ້ຽງຮ້ອງເພງ. ເອົາອີກແລ້ວ ພໍ່ນ້ອງລ້ຽງຮ້ອງເພງນະມ່ວນເດ້. ພໍ່ນ້ອງລ້ຽງກໍຮ້ອງເພງເປັນອີກ. ໂອ້ ຮະ ນ້ອງລ້ຽງບອກໃຫ້ເບິ່ງນະເດີ ຂ້ອຍຢາກຫົວນະ. ໂອ້ ຮ້ອງເພງ ຂ້ອຍນ້ຳຕາໄຫຼ. ຜູ້ພໍ່ຫັ້ນຮ້ອງເພງ ມັນຜູ້ລູກຫັ້ນສົງສານພໍ່ນ້ຳຕາໄຫຼ. ບໍ່ ສົງສານຫຍັງນະ ສຽງລາວບໍ່ດີຊິບໍ່ ຫຼືໃດ? ພໍ່ລາວຮ້ອງເພງ ເພງແບບວ່າຄືຊີວິດປະຈຳວັນຂອງເຮົາເລີຍ. ເອີ ແມ່ນ້ອງລີວ່າອ້າຍນີ້ຈົນ. ໂອ້ ແນວນັ້ນບໍ່? ນ້ອງລ້ຽງບອກກໍລ້ຽງ. ໂອ້ ນຶກວ່າຮ້ອງເປັນແຕ່ເຈົ້າ ພໍ່ເຈົ້າກໍໄດ້ເນາະ. ຮ້ອງເພງເປັນຄືກັນເນາະ. ມາແຕ່ໃສມື້ນີ້ເຈົ້າ ສາວກອງມີ? ມາແຕ່ເສຍມາ. ບໍ່ໄດ້ຢູ່ອີ່ຫຼີເພິ່ນເນາະ. ບໍ່ໄດ້ອາບນ້ຳ ບໍ່ໄດ້ອາບຊ້ຳນ້ຳຊ້ຳ. ມາເກັ່ງແຕ່ ເອົ້າ ກິນບໍ່ໝົດ ອີ່ມແລ້ວ. ຂ້ອຍກິນແຕ່ຖົງດຽວ ກິນບໍ່ໝົດ. ຍັງບໍ່ໄດ້ກິນເຂົ້າ. ເຂົ້າກັບຂະໜົມນີ້ ເຂົ້າແຊບກວ່າ ອັນນີ້ແຊບກວ່າ. ແຊບ ແຕ່ວ່າເຮົາກິນ ໜ້ອຍ ຂ້ອຍບໍ່ມັກຂອງຫວານ. ບໍ່ມັກຂອງຫວານຕິ? ມັກຂອງສົ້ມໆ ບໍ່? ແມ່ນ. ເອີ ມັກໝາກສົ້ມໝາກຫຍັງໄປຊີ້ບໍ່? ໝາກສົ້ມບໍ່ມັກ. ມັກ ເອົ້າ ສົ້ມ ມັກ ອັນນັ້ນ ມັກໝາກປ່ຽງບໍ່ມັກ. ມັກໝາກມ່ວງບໍ່? ແມ່ນ ໝາກມ່ວງ. ໃຜກໍມັກໝົດ. ໃຊ່ ໝາກມ່ວງບໍ່ມີບໍ່ນຳນີ້? ມີ ເຮົາກິນກັບບ່າວບຸນບ້ານປ່າ ແລ້ວກໍເຮົາກິນທຸກມື້ ມື້ວານນີ້ກໍກິນ ມື້ນີ້ກໍກິນ ມື້ຊືນນີ້ກໍກິນ ຕະຫຼອດ. ໂດຍ ລະວ່າຍາມໃດລັກຊວນກິນຕະຫຼອດ. ແລ້ວມື້ອື່ນບ່າວບຸນເມືອ ມື້ອື່ນບ່າວບຸນເມືອ. ມື້ອື່ນບ່າວບຸນເມືອຕິ? ມື້ອື່ນຊິໄປຕັດກ້ວຍໃຫ້ບ່າວບຸນ. ໃຫ້ບ່າວບຸນ ເອົາຝາກໃຫ້ບ່າວບຸນເລີຍ ໃຫ້ນະບ່າວ. ພໍແລ້ວ ນີ້ກໍພໍແລ້ວ ສອງອັນນີ້ກໍຊ່ຳຊິກິນເດ້. ມື້ອື່ນຄ່ອຍເມືອ. ຮະ? ກັນໄປຕັດຢູ່ສວນນັ້ນ. ເອີ ມື້ອື່ນນະເມືອບໍ່ລີ້. ມາເອົາຄ່າຫ້ອງໃຫ້ອ້າຍມາຊະມາ 200,000. ເຈົ້າ 20 ພັນ. 200,000 200,000. ເອົ້າ ເອົ້າ ເຈົ້າຢາກ ເຈົ້ານອນຢູ່ອັນລຸງເອີຍ. ບໍ່ ມັນຫຼາຍຄົນແຫຼະຢູ່ຫັ້ນ. ຫຼາຍຄົນເຮົາກໍນອນຢູ່ຕຽງ ເຫັນບໍ່ ຕຽງຢູ່ນອກອັນ ນີ້ ຄັນບໍ່ຢາກໃຫ້ອ້າຍເມືອ ເຈົ້າ 50 ເຈົ້າ 50 ເຈົ້າ 50 ພໍດີຄົນລະ 50 ເອີ ພໍດີຄືນໜຶ່ງ. ລະບ່າວ ລະບ່າວ ຕິດໜີ້ກ່ອນ ບໍ່ໄດ້ ຂ້ອຍຫາເງິນ ຂ້ອຍຫາເງິນຫຼາຍ ຂ້ອຍນີ້ ນີ້ຂ້ອຍຂາຍກ້ວຍກ່ອນ ຂ້ອຍຊິໃຫ້ລະບ່າວ 200,000 ຄ່າຫ້ອງຄືນໜຶ່ງ. ຂ້ອຍຊິຂາຍ ພໍດີເລີຍ ກ່ອນ ບ່າວ ນອນເຮືອນແມ່ເຖົ້ານີ້ກໍໄດ້ ນີ້ນອນ ມັນບໍ່ມີໄຟຟ້າ ບໍ່ມີໄຟຟ້າ ນີ້ນອນ ນອນຫຼັບເດ້. ຂ້ອຍໄປທຸບໝູຕົວໝູໄປກັນເດີ. ຮະ? ຂ້ອຍໄປທຸບຕົວໝູກ່ອນ ຫາຕົວໝູກ່ອນ ຕົວໝູມັນເຕັມ. ເອີ ໂອ້ ຫຼາຍເດ້ ເອົາມາເຄິ່ງໜຶ່ງເດີ. ຫຼາຍແຫຼະ ຫຼາຍແຫຼະ ເງິນບໍ່ພໍ. ຂ້ອຍຊິໄປໄຖດິນໃຫ້ນ້າສາວຂ້ອຍປູກເຂົ້າ. ແມ່ນບໍ່? ເງິນນ້າສາວໝົດແລ້ວເດ້. ເບິດແລ້ວ ເງິນນ້າສາວເບິດແລ້ວ. ໝົດແລ້ວ ຈ້າງເຂົາຖາງສວນແດ່. ແລ້ວກະອັນນັ້ນ ແປງລົດແດ່. ເບິດໄວ. ຈັກບາດ? ເງິນໃຈດີນະຍັງຫຼາຍ ອ້າຍເບິ່ງຊົງນີ້ ຍັງຫຼາຍກວ່າໝູ່ເງິນໃຈດີນີ້. ບໍ່ມີໝົດ. ເອີຍ ຊິເຫັນຕົວະຜູ້ໃຫຍ່. ຮະ ກະນັ້ນແຫຼະ ຢູ່ໝູ່ ຢູ່ໝູ່ນະ ໝົດຂ້ອຍໃຫ້ແລ້ວ ຢູ່ໝູ່ບໍ່ແມ່ນເງິນເຈົ້າບໍ່? ຢູ່ໃນໝູ່ ກໍວ່າເງິນເຈົ້າຄືເກົ່ານັ້ນ. ກໍເງິນລາວຄືເກົ່າຫັ້ນນະ. ນີ້ ຢູ່ໃນໝູ່ຂ້ອຍຄືກັນ ເງິນຂ້ອຍຄືເກົ່າຫັ້ນນະ. ເບິ່ງ ຊິສົມທົບນຳດິນຫັ້ນແຫຼະຈັ່ງໜ້ອຍ. ສົມທົບ ຕົວໝູ່ຕົວໜຶ່ງລາວທຸບ ລາວທຸບແລ້ວ ລາວກໍໃສ່ຕົວໝູ່ໃໝ່ ຕົວໝູ່ໃໝ່ອີກໄດ້. ຊື້ຕົວໝູ່ໃໝ່ອີກ. ສອງຄົນນີ້ຊື້ຕົວໝູ່ໃໝ່ໝົດ. ອ້າວ ມັນແຕ່ໝູ່ນ້ອຍໆຊ່ຳນີ້ ແລ້ວມັນເຕັມເດ້ເນາະ. ໝູ່ນ້ອຍໆຊ່ຳນີ້ ຊ່ຳນີ້ ໝູ່ນ້ອຍໆ. ຈັ່ງໜ້ອຍກໍຊິໝົດແລ້ວ ອອກເດືອນ 4 ແລ້ວໃສ່. ພີ່ເລັກ ເຈົ້າບໍ່ມີໝູ ເຈົ້າເບິດແລ້ວຕິ? ລາວບໍ່ມີໝູ ລາວຊື້ແປ້ງນົວ ເອົາໄປໃສ່ຈ່າຍໝົດແລ້ວ. ລາວຊື້ເຂົ້າກິນນະ. ອໍ ແລ້ວຂ້ອຍກໍທອດດິນ ຂ້ອຍປະໄວ້ເທື່ອໝູ່. ຊື້ເຂົ້າແດ່ ຊື້ຈ້າງເຂົາຖາງສວນແດ່ ຊື້ນ້ຳມັນໃຫ້ເຂົາຖາງສວນແດ່. ຢ່າ ດຽວມັນກໍອອກກຳໄລ ປີໜ້າມັນກໍອອກກຳໄລ. ກຳໄລ ແມ່ນລະຫວາ? ມັນຫຼຸບ ແຮງມັນຫຼຸບ ມັນລົງອີກ. ບໍ່ລົງ ເຮົາໄປລົງທຶນເດ້ ເອີ້ນວ່າລົງທຶນ. ລົງທຶນ ເຮົາ ອັນນັ້ນເຮົາທອດດິນນີ້ ຕອນນັ້ນເຮົາຂາຍມັນຕົວນີ້ 15 ລ້ານ ເພິ່ນຈ້າງຄ່າກຳມະກອນນະ 5 ລ້ານ ແລ້ວກໍຍັງ ໄປຄິດອາ ຍັງ 10 ລ້ານ ແລ້ວໄປທອດດິນ 5 ລ້ານ ທອດດິນ 5 ລ້ານ ເຫຼືອ 5 ລ້ານ ເຫຼືອ 5 ລ້ານ. ມີຈ້າ ລາວກິນ ແພງໝົດ. ເຮັດແນວໃດຊະ? ຫວ່ານພືດດຽວມັນກໍມີກຳໄລ ດຽວມັນກໍມີຜົນ ແຕ່ວ່າ ມີກຳໄລ ມີແຕ່ຫຼຸບຢ່າງດຽວ. ປີໃດມັນງາມໃຄແນ່ ປີໃດບໍ່ງາມ. ຫ້ອງນ້ຳແລ້ວລະບໍ່? ຫ້ອງນ້ຳເຈົ້າ. ຍັງ. ເອົ້າ ຍັງຄາຫຍັງອີກ? ຊ່າງ. ຮະ? ຊ່າງບໍ່ມາ. ໂອ້ ອັນເຮືອນເຈົ້າຮອດໃສແລ້ວນາງ? ຮອດແຕ່ ຮອດແຕ່ຫຼັງຄາ. ອັນບໍ່ໄດ້ກໍ່ບໍ່? ຍັງບໍ່ມີງົບຕິ? ແມ່ນ. ຈັກໜ້ອຍຊິຍ່າງໄປເບິ່ງ ຍັງບໍ່ທັນເຫັນຢູ່ ຈັກເປັນແນວໃດ. ຫຼັງຄານັ້ນແລ້ວແລ້ວເນາະ ຫຼັງຄາເນາະ. ແມ່ນ. ໃຫຍ່ເຕີບພຸ້ນໃດເຮືອນລາວເນາະ. ໂອ້ ໃຫຍ່ແຫຼະເຮືອນແຕ່ງຈິງ. ຖ້າເຮືອນຂ້ອຍມີແບບນັ້ນ ຂ້ອຍດີໃຈຈົນເວົ້າບໍ່ອອກເລີຍ. ບໍ່? ຂ້ອຍຊິໃຫ້ເກົາດິນໂລດເດ້. ອ້າວ ຖ້າຂ້ອຍແລ້ວເຮືອນຂ້ອຍໄດ້ຫຼັງໃຫຍ່ຫັ້ນເດ້. ຢ້ານລາວບໍ່ເຮັດເນາະ. ເຮັດຫຍັງໃຫຍ່ແທ້ ຄົນກັນນ້ອຍໆໜຶ່ງ. ບໍ່ເວົ້າດອກ ໃຫ້ໃຫຍ່ຫັ້ນໄດ້ເກົ້າເສົາກໍພໍແລ້ວ. ອ້າວ ນ້ອຍໆ ນ້ອຍໆ ເອົາ ນ້ອຍໆ ນີ້ຮອດ ໃຜຊິເຮັດເຮືອນຕໍ່ ຍັງບໍ່ທັນມີບໍ່ຊະ? ຍັງບໍ່ທັນມີເພິ່ນວ່າຊິຊ່ອຍເຮັດເຮືອນໃຫ້ໃຜບໍ່? ມັນຫຼາຍຄົນໂພດ ຈັກຊິຊ່ອຍໃຜບາດ. ຊ່ອຍຜູ້ນີ້ຫຼືຊ່ອຍຜູ້ນີ້? ນັ້ນແຫຼະ ຊ່ອຍຜູ້ໜຶ່ງ ຜູ້ເຈັບຜູ້ໜຶ່ງເສຍໃຈ. ບໍ່ເສຍໃຈນະ. ຄືອ້າຍຊື້ເອົາລົດຖີບມາໃຫ້ຫັ້ນແຫຼະ ໃຫ້ຜູ້ໜຶ່ງ ຢ້ານຜູ້ໜຶ່ງເສຍໃຈຫັ້ນນະ ຈັກຊິເຮັດແນວໃດ. ສົມມຸດວ່າເຮັດໃຫ້ເຮືອນໃຫ້ນ້າສາວເຈົ້າ ວ່າຢ້ານຊຸມເຈົ້າເສຍໃຈບາດນີ້ ເພິ່ນຈັກແນວໃດ. ດີໃຈນ້າສາວອີກບາດນີ້ນະ ດີໃຈ. ເວົ້າໄປ ອ້າຍຄິດໄປຊື່ໆນີ້ແຫຼະ. ໂຢ ເອົາ ສົມມຸດວ່າໄດ້ເຮັດຫັ້ນນະ ສົມມຸດວ່າໄດ້ເຮັດໃຫ້ຫັ້ນນະ ກໍໄດ້ ເຮົາມື້ໃດທີ່ມີງົບເຮົາກໍເຮັດລະເຮືອນຂ້ອຍອີກ. ແຕ່ສາວຕ້ອງໃຫ້ຜູ້ບ່າວເຮັດໃຫ້. ຜູ້ບ່າວມາແຕ່ໃສເດ້? ເອົາບໍ່? ໃຫ້ເອົາບໍ່? ເອົາລຸ້ນນ້ອງຫຼືລຸ້ນອ້າຍ? ເອົາລຸ້ນອ້າຍ. ເອົາລຸ້ນອ້າຍ. ລຸ້ນນ້ອງບໍ່ເອົາ ລຸ້ນນ້ອງ. ເອົາລຸ້ນນ້ອງຜູ້ເກັ່ງກໍມີໄດ໋. ລຸ້ນນ້ອງ ລຸ້ນນ້ອງບໍ່ມັກ ຜູ້ສາວເຖົ້າ. ບໍ່ເຖົ້າ ໄດ້ນະ ຄະແນນບໍ່ມີນັ້ນ. ນ້ອງຊາຍອ້າຍກໍຫຼາຍຄົນຢູ່ໄດ໋. ຫາ ນ້ອງຊາຍບ່າວລີມັກບໍ່? ເປັນຊ່າງພ້ອມໃດ ເປັນຊ່າງເນາະ ຊ່າງເຮັດເຮືອນ ຊ່າງໄຟ. ຄືບໍ່ເຫັນນ້ອງຊາຍບ່າວລີ? ລອງ ເອົ້າ ເພິ່ນກໍຢູ່ບ້ານພຸ້ນແຫຼະ. ຂໍເບິ່ງໜ້າງານກ່ອນວ່າ. ແມ່ນ. ເອົ້າ ແຕ່ບໍ່ໄດ້ຫຼໍ່ໄດ໋ແຫຼະ. ບໍ່ໄດ້ຫຼໍ່ກໍຢ່າ. ເອົາ ອ້ວນໆ ຄືອ້າຍນີ້ແຫຼະ. ອ້ວນໆ. ເອີ ອ້ວນໆ ຄືອ້າຍນີ້ແຫຼະ. ຈິດໃຈດີເດ້ ບໍ່ໄດ້ໃຈດຳເນາະ. ຈັ່ງວ່ານີ້ແຫຼະ. ເອີ ໂອເຄ. ເອີ ພີ່ນ້ອງເອີຍ ຫິວເຂົ້າ ແນ່ ໄປເຮັດກິນ ໄປເຮັດກິນເຂົ້າ ໄປຊະໄປ. ດຽວອ້າຍໄປເບິ່ງເຮືອນແຕ່ງຈິງຈັກໜ່ອຍແລ້ວຊິມາເດີ. ໄປທອດໄຂ່ກິນໄປ. ອອກນີ້ ນີ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ນີ້ຫຍັງ ຕາເຊີຍນະ ຈັດໃຈນະ. ໄປ ດຽວໄປເບິ່ງເຮືອນແຕ່ງ ໄປເຮັດກິນ ເຮັດກິນໂລດລະ. ໂດຍ ຂອບໃຈເດີບ່າວລີ ຂອບໃຈ ທີ່ຊື້ໄຂ່ມາໃຫ້ຫຼານ. ໂອ້ຍ ມາ ຂອບໃຈ ຂອບໃຈ ໄປເຮັດກິນໂລດ. ປັນ ຢ່າເມືອ ຢ່າເມືອ ມື້ອື່ນເມືອ. ໂອ້ ກໍຍັງເອົາມາຄ່າຫ້ອງຊັ້ນນະ ຄົນລະ 50. ຖ້າຂ້ອຍມີເງິນກ່ອນເດີ. ບໍ່ພໍ 20 ພັນ. ອ້າວ ຂ້ອຍທຸບຕອນນີ້ໄດ້ກໍບໍ່ 20 ພັນ ຄົນລະ 20 ພັນກໍພໍ. 80 80 ກໍຍັງບໍ່ພໍຄືເກົ່າ ຫ້ອງພັດລົມກໍບໍ່ພໍຊ້ຳ. ເອົ້າ ຊິນອນເຮັດຫຍັງ? ຂະໜາດຂ້ອຍນີ້ ຂ້ອຍນອນບໍ່ມີຫ້ອງພັດລົມ ອັນນັ້ນມັນບໍ່ມີຫ້ອງພັດລົມ ຈະຕາຍ. ໂອເຄ ໄປເຮັດກິນຊະ ດຽວມັນຊິເຫິງ. ກິນ ເຮັດກິນ ເຮັດກິນ ເຮັດກິນ. ເອົາຂະໜົມໃຫ້ນ້ອງແດ່ຫັ້ນ ໃຫ້ນ້ອງ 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 ຂະໜົມໃຫ້ນ້ອງແດ່. ຍັງຢູ່ບໍ່? ນ້ອງຢາກກິນຂະໜົມລະ. ເອີ ແບ່ງກັນແລ້ວໄຂ່ຫັ້ນ ແບ່ງກັນ ແບ່ງກັນ ປັນກັນຫັ້ນແຫຼະ. ມີຈັກຄົນ ໃຜຊິເມືອໃສກະໃຫ້ນຳກັນຫັ້ນແຫຼະ ລວມກັນຫັ້ນແຫຼະ. ໄປຈະດີ. ເອີ ບໍ່ແມ່ນແຕ່ງຈິງ ແຕ່ງຈິງ ໄປ ໄປເຮືອນເຈົ້າ. ກິນຂະໜົມເກັ່ງເວີຍ ເພິ່ນນີ້ເວີຍ ເວີຍ. ອີ ເຈົ້ານີ້ນະ ອັນນີ້ໄມ ອັນນີ້ໄມກ່ອນ. ໂອ້ ລົດໄຟຟ້າເຈົ້າເປັນແນວໃດນະ? ໝົດ. ແຕ່ມັນບໍ່ໄດ້ເພຕິ? ບໍ່. ແຄ່ມັນເບິດແບັດຊື່ໆເນາະ. ໂດຍ. ເອີ ໂອເຄ. ເອີ ບໍ່ມີໝ່ອງສາກແບັດສາກອັນນັ້ນ. ໄອ້ພໍ່ຜູ້ນີ້ບໍ່ພໍ່? ໂດຍ. ສະບາຍດີ. ສະບາຍດີ. ໂອ້ ເຮັດຫຍັງ ອັນນັ່ງເຮັດຫຍັງຢູ່ອັນນັ້ນ? ນັ່ງເຢັນ. ນັ່ງເຢັນ. ມັນຮ້ອນໂພດ. ເອີ ເອົານອນເອົາແຫຼະ ຕາມສະບາຍ. ພໍໃຈດີນະ. ເອີ ໂດຍໆ ສະບາຍດີໄດ້ເດີ. ໂດຍໆ ເອີ ມາແວະຢ້ຽມເບິ່ງເຮືອນຊານເປັນແນວໃດ? ເອີ ແຕ່ຍັງບໍ່ໄດ້ໃສ່ອັນນີ້ເນາະ ຍັງບໍ່ໄດ້ໃສ່ໄມ້ໂຊລ່າທາງນີ້ ພີ່ນ້ອງເອີຍ. ໂອ້ ໃຫຍ່ອີ່ຫຼີ ອຶ້ງຕຶງຢູ່. ທີ່ເທີ ມີດິນຈີ່ແລ້ວຕິລະ? ແມ່ນ. ຈັກກ້ອນອັນນະ ດິນຈີ່ເຮົາ? 2,000 ກ້ອນ. 2,000. ໂດຍ. 2,000 ກໍມັນກ້ອນນ້ອຍ ພີ່ນ້ອງເນາະ ຄຳວ່າດິນຈີ່. ຄັນດິນບລັອກນີ້ບະ ໄດ້ຫຼາຍໂຕໄດ໋ 2,000 ກະ ແມ່ນ ພໍແລ້ວຄັນດິນບລັອກ. ດິນບລັອກນະ ກ້ອນໜຶ່ງ 6,600 ບໍ 6,000. ປາດໂທ້. ຢູ່ພີ້ນະ 6,000 ແລ້ວເດ້. ບໍ່? ລຸງເພີ່ມຊື້ເຮັດຫ້ອງນ້ຳເລີຍ. ໂອ້ ລຽບຮ້ອຍ ພີ່ນ້ອງເອີຍ ເປັນໂຄງເຫຼັກເນາະຫຼ້າເນາະ. ແມ່ນ. ງາມໆໆໆ ກິນເຂົ້າກັບຫຍັງລູກ? ໂອ້ ສະບາຍດີ. ເປັນຕາແຊບອີ່ຫຼີອັນນີ້. ບໍ່ຊິກິນບໍ່? ໂອ້ຍ ບໍ່ກິນ. ເຮັດເຂົ້າປຸ້ນກິນບໍ່? ໂດຍ. ກິນໂລດ ກິນໂລດ ຕາມສະບາຍໂລດ. ຂ້ອຍບໍ່ຮູ້ວ່າລາວເຮັດເຂົ້າປຸ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂ້ອຍໄປຫຼິ້ນ ຂ້ອຍຢູ່ເຮືອນແມ່ເຖົ້າ. ເຈົ້າບໍ່ຈັກຊ້ຳຕິ? ບໍ່ຈັກ. ສີສົ້ມຕິລະ ຫຼັງຄາເຈົ້າ. ມີຫຍັງໃສ່ອັນນັ້ນລະ? ຫຶ? ຕຽງ. ຕຽງ ເພິ່ນຈອດໃຫ້ບໍ່? ແມ່ນ ໂດຍ. ໂອ້ ຈອດໃຫ້ຟຣີ. ຈອດໃຫ້ຟຣີ. ໂດຍ. ແຖມ ຈັກພັນພໍຈັ່ງຊິພໍດິນບລັອກເຈົ້ານີ້? 4-5,000 ປະມານ ຂ້ອຍວ່າເລີຍມັນບໍ່ 4-5,000 ກ້ອນພຸ້ນແຫຼະເນາະ ທາງນີ້. ເອີ ແຕ່ມັນກ້ອນໃຫຍ່ເດ້ພີ່ນ້ອງເອີຍ ກ້ອນໜາຄັກຢູ່ອັນນີ້. ເອີ ກ້ອນເທົ່າໃດອັນນີ້ເຈົ້າ? ກ້ອນ 3,300 ຊື້ຕໍ່ເຂົາ ຄັນຊື້ນຳຫວຽດແທ້ຢູ່ພຸ້ນລະກ້ອນ 2,900 ພຸ້ນລະ. ໂອ້ ຫວຽດມາເຮັດເຮືອນມັນຂາຍ 2,900 ອັນນີ້ຊື້ຢູ່ໄຫສານ 3,300. 3,300 ກີບ. ລຸງເອີມຊື້ 30 ເຊັນນັ້ນ ເຊັນໜຶ່ງ 155,000 ໄດ້ 30 ເຊັນຕ່າງຫາກໄດ້ຄົນ. 4 ລ້ານປາຍຕ່າງຫາກໄດ້ 4 ລ້ານ 650,000 ຕ່າງຫາກໄດ້. ເຫຼັກເກົ່ານີ້ເປັນເຫຼັກເຈົ້າເອງເນາະ ຕົວເກົ່ານີ້. ເຫຼັກເກົ່າແມ່ນ. ຕົວເຫຼື່ອມໆນີ້ຊື້ໃໝ່ ເຫຼັກໃໝ່ ໝົດ ມັນຊື້ໃໝ່ໝົດ. ລວມໝົດແລ້ວ ໂອ້ ໂອເຄ ປະມານນີ້ແຫຼະ. ປະ ເຈົ້າຊິໄປພຸ້ນບໍ່? ໄປ ເຮົາໄປປ້າເດີ. ໂດຍ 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 ພ້າວ ອັນຊິເດີນທາງກ່ອນ ມາແວະເບິ່ງ. ໂດຍ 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 ແວະເບິ່ງຫຼັງຄາເຮືອນນ້ອງເພິ່ນ ພີ່ນ້ອງ. ກໍໂອເຄຢູ່ ມັນຍັງເຫຼືອແຕ່ຂັ້ນຕອນກໍ່ແລ້ວບັດນີ້ ກໍ່ແລ້ວກໍຄັນມີທຶນເທພື້ນ ແລ້ວກໍຕິດບານກໍພໍໄດ້ນອນ ກໍໂອເຄແລ້ວ. ມັນເຮືອນຫຼັງໃຫຍ່ພໍສົມຄວນຢູ່. ຮະ ອາຈູເດ້ ນ້າບ່າວໄດ້ຍິນຂ່າວວ່ານະ ແມ່ນ້າບ່າວເປັນໄຂ້ ຮະ ປ່ວຍບໍ່? ອັນໃດເກາະ? ໄດ້ຍິນແມ່ຕູ້ປ່ວຍບໍ່? ເອີ ເພິ່ນເຂົ້າໂຮງໝໍອີກ ແມ່ອ້າຍຮະ. ຂໍໃຫ້ແມ່ຕູ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ຂໍໃຫ້ສຸຂະພາບແຂງແຮງເດີ. ໂດຍ ຂອບໃຈຫຼາຍໆ ຫຼ້າ. ໂດຍ ບໍ່ເປັນຫຍັງ ຂອບໃຈ ຂອບໃຈ. ເພິ່ນນອນຢູ່ໂຮງໝໍພຸ້ນແຫຼະ ດຽວນີ້ກໍໄດ້. ກຳລັງຕົ້ມບໍ່? ຮະ? ເອົາຕົ້ມຢູ່ພຸ້ນຕ່າງຫາກອີກ ຫຼາຍໝ່ອງອີ່ຫຼີ. ເອົ້າ ຫຼາຍໝ່ອງຕົ້ມແທ້. ເອີ ເອີ ມີພື້ນ ມີຢູ່ພີ້ອີກ ຄົນກຸ້ມຢູ່ພີ້ອີກ. ເຮືອນນ້າສາວ. ເອີ ອັນນີ້ຄືຄົວນ້າສາວເຈົ້າ. ແມ່ນ. ໂອເຄ ລາວຢູ່ນີ້ເນາະ ອັນນີ້ເນາະ. ເມຍນ້າບ່າວ. ເມຍນ້າບ່າວ ອ່ະ ກິນ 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 ກິນ. ນ້າບ່າວກໍຮູ້ພາສາລາວເນາະ. ຮູ້ຢູ່ ຮູ້ແຕ່ຈະໂລຍຫັ້ນແຫຼະ. ລາວຮ້ອງກິນເຂົ້າເດີ ແມ່ນບໍ່? ແມ່ນ. ໂອເຄ ລາວຢູ່ທາງຫຼັງພີ້ ເພາະນຳພໍດີບໍ່ເຫັນລາວໄດ໋ນີ້ພີ່ນ້ອງ. ເຮືອນລາວຢູ່ຄຸ້ມໆພີ້. ໄປເມືອປ້າກ່ອນ ບັດນີ້ຢູ່ດີມີແຮງເບິດທຸກຄົນເດີ. ໄປປ້າກ່ອນ. ໄດ້ຍິນມັນຈະຈັ່ງເວົ້າ ແມ່ນ້າບ່າວບໍ່ສະບາຍແມ່ນບໍ່? ໂດຍ ເພິ່ນເຂົ້າໂຮງໝໍ. ຂໍໃຫ້ແມ່ນ້າບ່າວສຸຂະພາບແຂງແຮງເດີ ຂໍໃຫ້ດີໄວໆເດີ. ໂດຍ ຂອບໃຈຫຼາຍໆ. ບ່າວຕຽງພາໄປຫາໝໍຢູ່. ເພິ່ນບໍ່ສະບາຍ. ຂອບໃຈຫຼາຍໆລະ. ຕົ້ມໄຂ່ບໍ່? ໂດຍ ບັກຫຼາຍໜຶ່ງ. ໂອ້ ປະມານ 10 ປາຍໜ່ວຍ. ຄືບໍ່ ໂອເຄ ເອົາໄມ້ໃຫ້ອ້າຍນີ້. ເດີນທາງປອດໄພເດີນ້າບ່າວ. ຂອບໃຈລະ. ໄປໃສລະ? ໄປເດີນ້າບ່າວ. ບາຍບາຍ. ສອງສາວໄປໃສລະ? ໄປຊື້ບັດເຕີມເງິນ. ໄປຊື້ບັດເຕີມເງິນ. ໂອເຄ ໄປກ່ອນ ໄປກ່ອນເດີແມ່ຕູ້ເດີ. ໂດຍ ຂອບໃຈລະ ໄປກ່ອນ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ໂອເຄ ໄປເດີນທາງກ່ອນພີ່ນ້ອງ. ມາຢ້ຽມທາງສາມສາວເພິ່ນ ສີ່ສາວເພິ່ນ. ອອລີຂໍໂຕເດີນທາງກ່ອນ ບັດນີ້ກໍໄດ້. ດຽວມັນຊິຄ່ຳ ກໍຄ່ຳແລ້ວແຫຼະ ມືດແລ້ວ ກໍບໍ່ເປັນຫຍັງ ດຽວຈັ່ງວ່າກັນ ແນວໃດກໍໄດ້. ໄປຢູ່ດີມີແຮງ ໂຊກໝານ. ໄປກ່ອນເດີ ບາຍບາຍ. ໂດຍ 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 ໂດຍ. ຂອບໃຈ ຂອບໃຈ ຂອບໃຈ. ໂອເຄ ຢູ່ດີມີແຮງ ໄປກ່ອນ ນ້ອງໆເພິ່ນກະ ໂດຍ ໂດຍ ບາຍບາຍ ບາຍບາຍ. ຂອບໃຈ ຂອບໃຈ. ໄປແລ້ວພີ່ນ້ອງ ບາຍບາຍ. ໂດຍ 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 ຂອບໃຈ ຂອບໃຈ.